ດີທ່ານຜູ້ຊົມ ຕອນນີ້ຈະພາໄປອັບເດດເບິ່ງໂຄງການກໍ່ສ້າງຢູ່ທີ່ບຶງທ່າຫຼວງຄືເກົ່າ ເພາະວ່າມາຮອດຕອນນີ້ນະ ຢາກຮູ້ວ່າບ່ອນເພິ່ນກໍ່ສ້າງຊິເຮັດສະໜາມກອບກັບຕຶກຄອນໂດມິນຽມຫຍັງຫັ້ນນະ ຮອດໃສແລ້ວເນາະ. ຕອນນີ້ກະມິດໄປໃນຊ່ວງໜຶ່ງ. ແອດມິນມັກຫຼາຍໂຄງການນີ້ ໂຄງການບຶງທ່າຫຼວງນີ້ ເພາະວ່າມັນຢູ່ໃນໃຈກາງຕົວເມືອງນະຄອນຫຼວງວຽງຈັນ ແລ້ວມັນກະເປັນຈຸດໜຶ່ງທີ່ແບບວ່າໃນອະນາຄົດນີ້ນະ ເປັນບ່ອນທີ່ຈະເຮັດໃຫ້ເປັນຈຸດສູນລວມທຸກຢ່າງເລີຍຢູ່ຫັ້ນເນາະ. ສະນັ້ນກະ ເຮົາກະໃຫ້ຄວາມສຳຄັນຫຼາຍ. ອີກຢ່າງໜຶ່ງ ກ່ອນປີໃໝ່ເນາະເຈົ້າ ທ່ານຜູ້ຊົມ ນີ້ກ່ອນປີໃໝ່ ເຮົາກະມາເບິ່ງນຳກັນກ່ອນ. ຕອນນີ້ກະຢູ່ຈຸດບ່ອນສີ່ແຍກໂພນທັນເນາະເຈົ້າ ສີ່ແຍກໂພນທັນ. ໄປເບື້ອງຂວາມືນີ້ກະແມ່ນອອກໄປທາງໂພນທັນ ຖະໜົນມິດຕະພາບ ໄປຊື່ອອກດອນກອຍ ມາເບື້ອງຊ້າຍມືກະແມ່ນໂຄງການເລີຍ. ອັນນີ້ອັບເດດລ່າສຸດເນາະເຈົ້າ ຄືແອດມິນເວົ້າຜ່ານມາຫັ້ນແຫຼະ ໂຄງການນີ້ມັນເປັນໂຄງການທີ່ຢູ່ໃນຕົວເມືອງແທ້ໆໄດ໋ ແລ້ວກະພາກສ່ວນຮັບຜິດຊອບຕ່າງໆ ໃຫ້ຄວາມສຳຄັນຫຼາຍ. ມາເບິ່ງວ່າເພິ່ນສ້າງຮອດໃສແດ່ແລ້ວເນາະ. ເຮົາກໍອັບເດດຕະຫຼອດເຈົ້າ. ມາຊ່ວງນີ້ ໃນຊ່ວງອັນນ່າ ວັນສ້າງຕັ້ງພັກປະຊາຊົນປະຕິວັດລາວເດ້ ອັນທຸງຊາດໃສ່ຕິດແຕ່ລະເສົາໄຟຟ້າ ປະມານນັ້ນ. ຄອນໂດມິນຽມ ອາພາດເມັນນີ້ກະແມ່ນວ່າໃຫ້ຄົນມາເຊົ່າມາຫຍັງແລ້ວເນາະ. ຫ້ອງການຕະຫຼາດເປີດບໍ່ປີໃໝ່ນີ້? ປິດເລີຍເຈົ້າ ກ່ອນປີໃໝ່ປິດໝົດເລີຍ. ແລ້ວເຮົາກະຍັງຊິໄດ້ອັບເດດຖະໜົນຫົນທາງອີກເດ້ນີ້ ວ່າຫຼັງຈາກທີ່ມັນເປ່ເພຫຍັງຫັ້ນ ເພິ່ນເຮັດແລ້ວບໍ່ ຫຼືວ່າແນວໃດເນາະ. ໂອເຄ ກ່ອນອື່ນເຮົາເຂົ້າມາທາງນີ້ກ່ອນເຈົ້າທ່ານຜູ້ຊົມ ມາເບິ່ງເບື້ອງທາງໃນນີ້ກ່ອນ. ໂຊນນອກເນາະນີ້ນະ ເປັນເຂດໂຊນນອກ ເປັນເຂດທີ່ເພິ່ນກໍ່ສ້າງ ເພິ່ນກໍ່ສ້າງເປັນປະເພດພວກອາພາດເມັນ ເປັນຄອນໂດມິນຽມ ໂຮງແຮມຢູ່ນີ້ກ່ອນ ກ່ອນທີ່ເຮົາຈະໄປເບິ່ງບ່ອນອື່ນໆຕື່ມ. ບັນຍາກາດຈະງຽບຊ່ວງນີ້ ເພາະວ່າຜູ້ຄົນທີ່ອອກໄປຫຼິ້ນໄປທ່ຽວຫຼາຍເນາະ ກ່ອນປີໃໝ່ເນາະ. ສ່ວນວ່າພວກປະເພດຈັ່ງຊີ້ນີ້ກະ ເຂົາເຈົ້າກະຊິສ້າງເນາະ. ມີສີສັນ ມີທັງເກົາຫຼອກເກົາຫຼີມາຢູ່ບໍ່ເລີຍນີ້ນະ. ໂຮງແຮມຂຶ້ນໃໝ່ ໂຮງແຮມໂຢອຶນໂຮເທວ ສ້າງຂຶ້ນໃໝ່. ແລ້ວກະຈຸດບ່ອນນີ້ນີ້ ແຕ່ກ່ອນວ່າເພິ່ນກຳລັງສ້າງ ເຮົາມາຊ່ວງນັ້ນເນາະ. ໂຮງແຮມນີ້ແມ່ນເປັນຂອງໂຮງແຮມເກົາຫຼີເດີເຈົ້າ ໂຮງແຮມໂຢອຶນນີ້ນະ. ຈຸດສະຖານີຕຳຫຼວດເສດຖະກິດພິເສດເນາະ. ແລ້ວມານີ້ໂຄງການຢູ່ນີ້ ເບິ່ງນີ້ ເອົາປະຕູໂຄ້ງຂຶ້ນນີ້ເດ້ນີ້. ໂອ້ ຍັງມີຄົນເຮັດຢູ່ເດ້ນີ້ເດີ. ດຽວເຮົາຄອຍເບິ່ງໄວ້ນຳກັນ. ມາຮອດນີ້ກະກຳລັງເອົາເຄນໂຕໃໝ່ມາໃສ່ອີກ. ອັນນີ້ຍັງບໍ່ທັນໄດ້ຕັ້ງ. ໜ້າຈະເຮັດເບິດຫັ້ນແຫຼະ ໂຕທີ່ຍັງເຮັດບໍ່ທັນແລ້ວຫັ້ນນະເຈົ້າ. ໄປ ເຮົາໄປເບິ່ງໂຄງການສະໜາມກອບນີ້ກ່ອນ ກັບໂຕອັນ ໂອ້ ສະໜາມກອບກັບໂຕອັນເຮືອນພັກຫຼູຫຼາ VVIP ເພິ່ນວ່າຊີ້ເດ້. ນີ້ເຮົາມາຕອນນີ້ ກະສົມວ່າເຮົາມາເດີເຈົ້າທ່ານຜູ້ຊົມ. ບໍ່ແມ່ນວ່າບໍ່ມີບ່ອນໄປໃດ ແຕ່ວ່າແອດມິນຍັງບໍ່ທັນໄດ້ອອກໄປໃສເທື່ອ. ໂອ້ ສູນການຄ້າລາວເອເຕັກກະເຕັມເນາະ. ເຮົາຢູ່ເບື້ອງຫຼັງສູນການຄ້າລາວເອເຕັກເດີນີ້ ລົດເຕັມນີ້ນະ. ເຂົາມາຊື້ຜັກສົດເນາະ ຕະຫຼາດສົດ. ນີ້ ເຮົາອັນມາທ່ຽວນີ້ກໍບໍ່ເສຍທ່ຽວໃດ ເພາະວ່າເຮົາກໍເຫັນມີໂຄງການເນາະ ທີ່ວ່າເພິ່ນກຳລັງເຮັດຢູ່ຫັ້ນນະ. ໃຫຍ່ອີ່ຫຼີ ກວ້າງຂວາງອີ່ຫຼີ. ອໍ ເສັ້ນທາງຢູ່ນີ້ກໍຍັງເປ່ເພເຈົ້າທ່ານຜູ້ຊົມ. ຢ່າຊິວ່າແຕ່ບ່ອນທາງອັນນັ້ນເຖາະ ນີ້ແມ່ນທາງທີ່ບໍ່ໄດ້ມີໃຜທີ່ເຂົ້າມາອັນນັ້ນນຳໃດ ບໍ່ມີໃຜທີ່ຈະເຂົ້າມາແບບວ່າມາໃຊ້ຮ່ວມນີ້ ເພາະວ່າມັນເປັນຖະໜົນຫົນທາງຢູ່ໃນໂຄງການນີ້ເນາະ ແລ້ວກະມັນຍັງບໍ່ທັນໄດ້ຕິດຈອດກັບບ້ານເທື່ອຫັ້ນນະເຈົ້າ. ເບິ່ງນີ້ ຕອນຊ່ວງລົດທີ່ວ່າບັນທຸກດິນແກ່ມາຫັ້ນນະ. ໂອ້ ເອົາ ແຕ່ວ່າກໍເງິນເພິ່ນເອງຫັ້ນແຫຼະ ແລ້ວກໍດີ ເງິນເພິ່ນເອງຫັ້ນແຫຼະ ເງິນພວກທາງເຂດເສດຖະກິດພິເສດ. ໂອ້ຍ ເງິນເຂົາຫຼາຍ ຢ່າໄປຫ່ວງເຂົາເຈົ້າແລ້ວກໍ ອີກຢ່າງໜຶ່ງກໍບໍ່ມີໃຜມາສັນຈອນຢູ່ນີ້ເນາະ ນອກຈາກແອດມິນນີ້ແຫຼະທີ່ພາມາຊີ້ແຫຼະ. ເອົາມາເປັນຊ່ວງເປັນຊ່ວງ ຂົນມາເບິດເລີຍນີ້ນະ. ປະເພດຄອນກຣີດ. ພຸ້ນນະ ເພນະ ມັນໜັກເນາະ ເພິ່ນໃຫ້ຂົນມາແບບວ່າບໍ່ຈຳກັດແດ່ບໍ່ ວ່າສ່ຳໃດຫັ້ນນະ. ເຖິງແມ່ນວ່າເງິນເຈົ້າເອງຢູ່ ແຕ່ວ່າບໍ່ເສຍດາຍເລີຍຫວາ ຜູ້ຂ້າຜູ້ທຸກຜູ້ຍາກນີ້ ໂອ້ຍ ຄິດເສຍດາຍເງິນແທ້ ແຕ່ເຂົາກໍຄືວ່າແຫຼະ ແລ້ວກໍດີ. ໂອເຄ ນີ້ ຈັ່ງຊີ້ ດຽວແອດມິນຈະພາລົງເບິ່ງຈັກໜ່ອຍເນາະ. ດຽວເອົາມາບ່ອນຊິຮອດສຸດໆນີ້ກ່ອນ ແລ້ວເຮົາກໍຊິຄ່ອຍຍ່າງຂຶ້ນໄປເທິງຫັ້ນ. ໃຊ້ເວລາດົນແດ່ເດີເຈົ້າທ່ານຜູ້ຊົມ ແຕ່ຄືຊິບໍ່ເປັນຫຍັງເນາະ ເຮົາຄ່ອຍໆໄປເບິ່ງນຳກັນ. ສຳລັບທ່ານໃດທີ່ພໍມີເວລາກໍເບິ່ງໄປຈັ່ງຊັ້ນນຳກັນເນາະ. ຕອນນີ້ເຮົາກໍມາຢືນຢູ່ທີ່ບ່ອນຈຸດໂຄງການແລ້ວເຈົ້າທ່ານຜູ້ຊົມ. ທີ່ທ່ານຜູ້ຊົມເຫັນຢູ່ຫັ້ນ ມັນເປັນອາຊຽນພາເຣດເນາະ ເປັນບ່ອນຈັດການຕ່າງໆ ງານອີເວັນ ງານປະຊຸມ ງານແລ້ວແຕ່ເນາະ. ເອົາງ່າຍໆ ເຈົ້າຍື່ນເງິນມາ ຂ້ອຍໃຫ້ເຈົ້າຈັດ ປະມານນັ້ນລະ. ໃຜຢາກເຮັດງານດອງງານຫຍັງກໍຖືວ່າສາມາດເຮັດໄດ້ເນາະ ຢ່າງນີ້. ດຽວເພິ່ນເຮັດຫຍັງຢູ່ຫັ້ນ ຈັກໜ່ອຍເຮົາຊິຍ່າງໄປເບິ່ງ. ແຕ່ວ່າຕອນນີ້ເຮົາກໍມາຢູ່ທີ່ຈຸດໂຄງການກໍ່ສ້າງສະໜາມກອບ ຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງ ຫຼືວ່າທາດຫຼວງເລກ Special Economic Zone ເນາະ ຢູ່ທີ່ໃຈກາງນະຄອນຫຼວງວຽງຈັນເລີຍ ກໍຄືບຶງທາດຫຼວງ. ຕອນນີ້ເຮົາມາເຫັນນຳກັນເຈົ້າທ່ານຜູ້ຊົມ ກໍຄືເພິ່ນເອົາດິນຂຶ້ນມາຄູນເນາະ ແລ້ວກໍມີການປັກທຸງແຕ່ລະຈຸດແຕ່ລະໝ່ອງ ນັ້ນກໍໝາຍບົ່ງບອກເຖິງໄດ້ວ່າຈະມີການປັບໜ້າດິນເນາະ ເພາະວ່າສະໜາມກອບ ກໍຄືເວົ້ານຳກັນ ສະໜາມກອບຈະບໍ່ແມ່ນວ່າຈະຕ້ອງໄດ້ຮາບພຽງເບິດທຸກຈຸດທຸກໝ່ອງ ມັນບໍ່ແມ່ນແບບນັ້ນເນາະ. ມັນກໍມີບ່ອນຫຼຸບບ່ອນໂນນ ບ່ອນເປັນໜອງ ບ່ອນຫຍັງຕ່າງໆຫັ້ນແຫຼະເຈົ້າເນາະ. ເພາະວ່າຢູ່ນີ້ຄືຊິຫຼາຍຫຼຸມເນາະ ແຕ່ວ່າແອດມິນກຳຈຸດລາຍລະອຽດບໍ່ໄດ້ວ່າມັນຈັກຫຼຸມແທ້ໆ. ຮູ້ແຕ່ວ່າເພິ່ນ ຕາມທີ່ເພິ່ນໂຄສະນາບອກກ່າວໄວ້ວ່າຈະເປັນສະໜາມກອບທີ່ໃຫຍ່ທີ່ສຸດອີກຈຸດໜຶ່ງ ແລ້ວກະໃນລະດັບສາກົນ ໃນລະດັບທັອບໆ ວ່າຊັ້ນຊະເນາະ. ເພິ່ນວ່າຈັ່ງຊີ້ ແລ້ວເຮົາກໍມາເບິ່ງນຳກັນໃນຮູບແບບທີ່ເພິ່ນເວົ້າ ເພິ່ນຊິເວົ້າຄືຊື່ໆບໍ່ ຫຼືວ່າຊິແມ່ນຄວາມຈິງ. ເຮົາມາເບິ່ງຄວາມເປັນຈິງກໍຄື ມັນເປັນໄປໄດ້ແນ່ນອນຢູ່ແລ້ວ ເພາະວ່າເລື່ອງຕອນດິນນີ້ ທ່ານຜູ້ຊົມ ຄືເຫັນນຳກັນ ກວ້າງຂວາງສຸດສາຍຫູສາຍຕາຂອງຕອນດິນທີ່ເຮັດສະໜາມກອບ ແລ້ວກະປະເພດພວກທີ່ພັກອາໄສ ຄອນໂດມິນຽມຫຍັງຕ່າງໆເນາະ. ສະນັ້ນ ການທີ່ເພິ່ນຈະເຮັດໃຫ້ມັນເປັນແບບ international ນີ້ ມັນກະຕ້ອງຖືວ່າຕອບໂຈດໄດ້ສຳລັບຕອນດິນຫຍັງຕ່າງໆ. ແລ້ວບາດນີ້ ຢູ່ຈຸດຂອບເຂດນີ້ເນາະ ເພິ່ນກະເຮັດເປັນໜອງ ຕໍ່ໄປກໍຊິມີນ້ຳ ແລ້ວເພິ່ນກໍຊິປູກຫຍ້າຂຶ້ນບາດນີ້ນະເນາະ ແຕ່ລະບ່ອນນີ້ປູກຫຍ້າ ຕົບແຕ່ງເອ້ຢ້ອງ. ແອດມິນກໍບໍ່ຄ່ອຍຖະໜັດປານໃດກ່ຽວກັບເລື່ອງສະໜາມກອບນີ້ເນາະ ສະນັ້ນກໍໃຫ້ທ່ານຜູ້ຊົມເບິ່ງຕາມສະພາບຄວາມເປັນຈິງຈັ່ງຊີ້ນີ້ແຫຼະ. ສ່ວນໜ້າທີ່ຂອງແອດມິນກໍຄືພາມາອັບເດດເບິ່ງ ເພາະວ່າແອດມິນເຫັນໄດ້ເຖິງຄວາມສຳຄັນຂອງເຂດເສດຖະກິດພິເສດບຶງທາດຫຼວງນີ້ຫຼາຍ ເນື່ອງຈາກວ່າມັນເປັນຕອນດິນທີ່ໜຶ່ງ ກວ້າງຂວາງທີ່ສຸດອີກຂອງເຂດເສດຖະກິດພິເສດຢູ່ທີ່ນະຄອນຫຼວງກໍວ່າໄດ້ເນາະ. ຕົວທີສອງນີ້ແມ່ນມັນຢູ່ໃຈກາງ ຫຼືວ່າເຊັນເຕີ Heart of ວຽງຈັນເລີຍ ວຽງຈຽນເລີຍນະ ທ່ານຜູ້ຊົມ. ຢູ່ທີ່ເຊັນເຕີໃຈກາງແທ້ໆນີ້ນະເນາະ. ຫັນປ່ຽນຈາກໜອງທີ່ເປັນໜອງທຳມະຊາດ ເປັນບຶງ ເປັນໜອງໃຫຍ່ ຮົກເຮື້ອຫຍັງຕ່າງໆແລ້ວ ໃຫ້ປັບໃຫ້ມາເປັນສິ່ງທີ່ປຸກສ້າງທີ່ສາມາດໃຊ້ສອຍໄດ້ ຈັ່ງຊີ້ນະເຈົ້າທ່ານຜູ້ຊົມ. ສະນັ້ນກໍເລີຍແບບວ່າ ມັນເປັນຕອນດິນທີ່ກວ້າງຂວາງ ສຳປະທານຫຼາຍປີໃນໃຈກາງນະຄອນຫຼວງວຽງຈັນ. ສຳລັບການກໍ່ສ້າງມັນກໍຕ້ອງແນ່ນອນ ມັນຢາກໃຫ້ມັນພັດທະນາ ຄັນວ່າສຳປະທານໄປແລ້ວກໍຢາກໃຫ້ມີການພັດທະນາຫັ້ນນະ ຄວາມໝາຍຂອງເຮົາວ່າແບບນັ້ນເນາະເຈົ້າທ່ານຜູ້ຊົມ. ຍົກຕົວຢ່າງຄື ເຂດເສດຖະກິດພິເສດສາມຫຼ່ຽມຄຳວ່າຊັ້ນ ປາດໂທ້ ຄືທ່ານຜູ້ຊົມຮູ້ນຳກັນເນາະ. ດຽວນີ້ຈາກທີ່ວ່າຫຼາຍຄົນເວົ້າວ່າເປັນຄາສິໂນມືດ ຄາສິໂນເຖື່ອນ ດຽວນີ້ກໍຫຼາຍ ຄືຮູ້ຂ່າວມານຳກັນຫັ້ນແຫຼະເນາະ. ວ່າແນວໃດ ກໍມີບາງປະເທດກໍຍັງເຫັນໄດ້ເຖິງວ່າຄາສິໂນ ຄັນມັນປັບໃຫ້ມັນຖືກກົດໝາຍມັນກໍຖືກເນາະ. ຄັນສົມມຸດວ່າເຮົາຄຸ້ມຄອງໃຫ້ມັນຢູ່ໃນກອບຂອງເຮົາໃຫ້ມັນໄດ້ຈັ່ງຊີ້ ມັນກໍເປັນຄາສິໂນທີ່ຖືກຕ້ອງຕາມກົດໝາຍ. ປະເພດພວກທຸລະກິດສີເທົາຕ້ອງປາບປາມຈັ່ງຊີ້ ມັນກໍຊິເປັນຫຍັງເນາະ ຄາສິໂນຫັ້ນນະ ຈັ່ງຊີ້ຊະ. ບາດນີ້ຄາສິໂນຄືສາມຫຼ່ຽມຄຳນີ້ມັນດຶງດູດ ເບິ່ງເອົາເນາະວ່າມັນເປັນແນວໃດການພັດທະນາ ຕຶກຮ້າງບ້ານຊ່ອງເກີດຂຶ້ນປານດອກເຫັດ ໄວແທ້ໄວວ່າ ອັນນັ້ນເພິ່ນສ້າງອີ່ຫຼີເນາະ. ສະນັ້ນຢູ່ບຶງທ່າຫຼວງເຮົານີ້ກໍຢາກໃຫ້ມັນເປັນແບບນັ້ນ ໃຈເຮົາຫັ້ນນະ. ເປັນຫຍັງ ແລ້ວຫຼາຍຄົນກໍມັກເວົ້າມາອີກ ເພາະວ່າເພິ່ນຖາມເນາະ ເພິ່ນວ່າ ຂໍຖາມແດ່ ມັນໄດ້ຫຍັງນຳເຂົາ ໄດ້ຫຍັງຈາກໂຄງການນີ້? ເຮົາກໍຊິບອກຫຼາຍ ເຮົາກໍຢາກຕອບ ເຮົາກໍຢາກວ່າຢູ່ຕາມທີ່ເຮົາເຂົ້າໃຈ. ອັນສິ່ງໃດທີ່ບໍ່ເຂົ້າໃຈກໍຕ້ອງຂໍອະໄພ. ເຮົາໄດ້ຫຍັງຊີ້ບໍ? ໄດ້ແນ່ນອນຢູ່ແລ້ວເຈົ້າທ່ານຜູ້ຊົມ. ກ່ຽວກັບທາງພາກລັດນີ້ ມັນກໍໄດ້ເກັບ ສ່ວຍສາອາກອກອາກອນ ເກັບອັນນັ້ນອັນນີ້ໃສ່ຫຼາຍໆຢ່າງເນາະເຈົ້າ ຫຼາຍໆຢ່າງທີ່ເພິ່ນໄດ້ນຳຫັ້ນ. ບັດນີ້ປະຊາຊົນເດ້ ໄດ້ອີ່ຫຍັງຈາກໂຄງການຕຶກຮ້າງບ້ານຊ່ອງໃຫຍ່ຕ່າງໆ? ຄົນເຮົາມັນມີຫຼາຍລະດັບເນາະເຈົ້າທ່ານຜູ້ຊົມ ມີຫຼາຍລະດັບ. ຄົນທີ່ວ່າຈັ່ງໃດ ຄົນທີ່ການສຶກສາບໍ່ຄ່ອຍສູງ ເນື່ອງຈາກໂອກາດເຂົາບໍ່ໃຫ້ ຫຼືວ່າເຂົາຂີ້ຄ້ານ ອັນນີ້ກະແມ່ນວ່າກະຍັງໄດ້ມີວຽກເຮັດ. ບາງຄົນນີ້ເຂົາກະເມື່ອຍເດ້ ຢູ່ພູຢູ່ຜາ ເຮັດໄຮ່ເຮັດຫຍັງ ເຂົາບໍ່ໄດ້ຢາກເຮັດໃດ໋ ແຕ່ວ່າມັນເວົ້າເລື່ອງປາກທ້ອງ ມັນກະຕ້ອງໄດ້ເຮັດ. ສະນັ້ນ ເມື່ອວ່າມັນມີໂຄງການຂຶ້ນຫຼາຍ ຕຶກຮ້າງບ້ານຊ່ອງຂຶ້ນຫຼາຍ ແນ່ນອນ ກ່ຽວກັບການຈ້າງງານມັນກໍເພີ່ມຂຶ້ນ ໂອກາດຂອງຜູ້ຄົນທີ່ຈະເຮັດວຽກຢູ່ໃນປະເທດເຮົາ ມັນກໍຊິຫຼາຍຂຶ້ນເຊັ່ນດຽວກັນເນາະ. ສະນັ້ນມັນສ້າງໂອກາດ ສ້າງວຽກສ້າງງານໃຫ້ຄົນຫັ້ນນະ. ຄັນເວົ້າເລື່ອງການເມືອງ ບໍ່ຕ້ອງໄປເວົ້າຫຍັງຫຼາຍດອກ ກ່ຽວກັບເລື່ອງການເມືອງຫຍັງນຳເພິ່ນ. ອັນນີ້ເພິ່ນຊິຄຸ້ມຄອງຈັ່ງໃດ ກໍປະເທດທັງປະເທດ ບໍ່ວ່າບໍ່ ອີ່ຫຍັງກໍຊິບໍ່ເຮັດເພື່ອປະເທດຊາດນີ້ ກໍຄືຊິ ມັນກໍຊິມີແຕ່ໜ້ອຍຫັ້ນລະເຈົ້າທ່ານຜູ້ຊົມ. ສະນັ້ນ ມັນສ້າງໂອກາດ ສ້າງສິ່ງໃໝ່ໆໃຫ້ເກີດຂຶ້ນຢູ່ໃນປະເທດເຮົາເນາະ. ປະເທດເຮົາກໍຈະມີການພັດທະນາ ຈາກທີ່ວ່າຖະໜົນຫົນທາງບໍ່ດີ ແມ່ນຢູ່ວ່ານາຍທຶນມາຢູ່ ແຕ່ວ່າເຂົາເຈົ້າກໍສ້າງຖະໜົນຫົນທາງ ປະຊາຊົນກໍຍັງໄດ້ໃຊ້ນຳເຂົາເດ້ຊັ້ນ. ບໍ່ແມ່ນວ່າເຂົາຊິບໍ່ໃຫ້ທ່ຽວ ເຂົາກໍໃຫ້ທ່ຽວຄືກັນເນາະ. ຄືຍົກຕົວຢ່າງເຂດເສດຖະກິດພິເສດບຶງທາດຫຼວງນີ້ເນາະ ເສັ້ນທາງນັບຕັ້ງແຕ່ໂພນທັນ ສີ່ແຍກໂພນທັນ ຈົນໄປຮອດພຸ້ນ ເຂົາຮ້ອງວ່າຫຍັງ ໂນນຫວາຍບໍ ແມ່ນຫຍັງເກາະ ແອດມິນກໍລືມລະ ສອດອອກໄປແຖວທາງອອກໄປຄຳສະຫວາດຫັ້ນນະເຈົ້າ. ອັນນັ້ນມັນເປັນເສັ້ນທາງທີ່ທາງເຂດເສດຖະກິດພິເສດໄດ້ເຮັດນະ ບໍ່ແມ່ນອັນນັ້ນນະ ບ້ານເຮົາເຮັດເດ້. ສະນັ້ນ ເຮົາກໍຍັງໄດ້ທ່ຽວທາງນຳເພິ່ນ ເອົາຈັ່ງຊີ້ຊະ ຄັນຊິວ່າມັນບໍ່ໄດ້ແທ້ໆເນາະ ເຮົາກໍຍັງໄດ້ທ່ຽວທາງນຳເພິ່ນ. ສະນັ້ນ ມັນກໍເກີດຜົນປະໂຫຍດໃຫ້ຫຼາຍໆຢ່າງ. ຄັນປ່ອຍປະຮົກເຄືອຈັ່ງຊີ້ ກໍປະໄວ້ກໍບໍ່ໄດ້ຜົນປະໂຫຍດອີ່ຫຍັງ. ຖາມວ່າມັນກໍເປັນບ່ອນໃຫ້ປະຊາຊົນມາຫາປູຫາປາ. ຖາມແດ່ ມັນຈັກຄອບຄົວທີ່ເຂົາເຈົ້າມາຫາປູຫາປາ ກໍຈະມີບາງກຸ່ມຄອບຄົວ ແລະ ມັນກໍສ່ວນໃຫຍ່ ຄັນຄົນສ່ວນໃຫຍ່ເຂົາເຈົ້າກໍຄືຊິເຮັດວຽກເຮັດງານຫຍັງຕ່າງໆ ປະມານນັ້ນເນາະ. ກໍຊິເປັນພື້ນທີ່ ດິນມັນກໍຊິຮົກຊິເຮື້ອຫຍັງຂຶ້ນຈັ່ງຊີ້. ອັນນີ້ຕາມມຸມມອງຂອງເຮົາເນາະ. ອັນຄັນຊິໄປຖືການເມືອງລະຫວ່າງຄົນທີ່ບໍ່ມັກອີ່ຫຍັງຕ່າງໆ ເພິ່ນກໍຊິຕີຄວາມໝາຍໄປອີກແບບໜຶ່ງ. ຄືຈັ່ງຊີ້ນີ້ແຫຼະ ສ້າງວຽກສ້າງງານໃຫ້ຄົນ ໃຫ້ຜູ້ໃຫ້ຄົນນີ້ນະ. ເຂົາເຈົ້າໄດ້ມີວຽກ ໄປຖາມເຂົາເບິ່ງຢູ່ ເຂົາໄດ້ຫຼາຍເຕີບເດ້ ບໍ່ໄດ້ຂີ້ຮ້າຍເດ້ນີ້. ແອດມິນຄອນເຟີມໃຫ້ວ່າ ເງິນເດືອນນີ້ ຜູ້ທີ່ສາມາດມາເຮັດວຽກຢູ່ໃນນີ້ໄດ້ ຄົນລາວເຮົາ ບໍ່ວ່າຊິມາຢືນ ມາຕ້ອນຮັບ ເປັນ reception ເປັນ sales ຫຼືວ່າ marketing and sales ຫຍັງກໍແລ້ວແຕ່ເນາະ ຫຼືວ່າ consultant ເນາະ ເປັນທີ່ປຶກສາທາງດ້ານການຂາຍຕ່າງໆນີ້ ບໍ່ຕ່ຳດອກ ເງິນເດືອນ 300 ໂດລາ. ເວົ້າເປັນໂດລາຊະ ເພາະວ່າບາງບ່ອນຍັງຈ້າງເປັນໂດລາ ບໍ່ຕ່ຳດອກນີ້ນະ. ໄລ່ເບິ່ງເປັນເງິນ ອັນນີ້ເຮົາກໍ 6-7 ລ້ານນີ້ເດ້ ແມ່ນບໍ່ທ່ານຜູ້ຊົມ? ບ້ານເຮົາ 6-7 ລ້ານ ຄັນເຮົາປະຢັດປະຢອມ ມັນກໍພໍຢູ່ໄດ້. ຄັນເຈົ້າຊິຫຼິ້ນກິນຟຸມເຟືອຍ ໂອ້ຍ ມັນເທົ່ານັ້ນມັນກໍໜ້ອຍຫັ້ນແຫຼະເຈົ້າ. ຕໍ່ໃຫ້ຢູ່ບ້ານອື່ນເມືອງເພິ່ນກໍຄືກັນຫັ້ນແຫຼະ ໄດ້ເງິນເດືອນໄດ້ຫຼາຍ ເຮັດຈັ່ງໃດລະ? ເຈົ້າໄປຕື່ນສັງຄົມໃຫຍ່ ຕື່ນແສງສີ ໂກ້ເກ້ ໄປເປັນແບບຄູ່ ຢາກກິນຫຍັງກໍກິນຕາມໃຈຕາມປາກຈັ່ງຊີ້ ໄດ້ ມັນຫາກກັບມາບ້ານກໍຊິມີອີ່ຫຍັງເນາະ. ບາງຄົນທີ່ເຂົາມີ ເຂົາໄປໄດ້ຍ້ອນຫຍັງ? ຍ້ອນເຂົາເຈົ້າທະນຸຖະໜອມ ຄອຍຈ່າຍໃຫ້ມີຜົນປະໂຫຍດຫຍັງປະມານນັ້ນ ຝາກເງິນມາບ້ານໃຫ້ກ່ອນ. ຜູ້ຢູ່ບ້ານກໍເປັນໃຈໃຫ້ຜູ້ໄປ ຜູ້ຢູ່ບ້ານກໍເອົາມາສ້າງສາເກັບທ້ອນໄວ້ໃຫ້ລູກໃຫ້ເຕົ້າ. ບໍ່ແມ່ນວ່າເຂົາຝາກມາກໍກິນ ກິນຂອງເຂົາ ອັນນີ້ມັນກໍຊິມີຢູ່ ແຕ່ມັນຈະໜ້ອຍເນາະ. ອັນນີ້ອະທິບາຍຮອດພຸ້ນເດ້ນີ້ ເນື່ອງຈາກວ່າຫຍັງ ທ່ານຜູ້ຊົມ ແອດມິນຈະຄ່ອຍອະທິບາຍພຸ້ນ ເນື່ອງຈາກວ່າມັນກ່ຽວພັນເຂົ້າມາກັບໂຄງການນີ້ເນາະ ເພື່ອເຮົາອະທິບາຍ ກ່ຽວພັນເຂົ້າມາຫາໂຄງການນີ້. ໂຄງການນີ້ເກີດຂຶ້ນສະໜາມກອຟນີ້ ຖາມດູ ເພິ່ນບໍ່ຈ້າງຄົນລາວ ເພິ່ນຊິຈ້າງໃຜ? ຄົນຈີນເຂົາຊິຍົກຂຶ້ນມາເບິດປະເທດ ຍົກມານີ້ ເຂົາກໍຄືຊິບໍ່ອັນນັ້ນດອກ. ມັນກໍຈະມີແຕ່ກຸ່ມຄົນຊື່ໆ ໂດຍສະເພາະແມ່ນຜູ້ທີ່ເຂົາສຳເລັດວຽກສຳນັກງານນີ້ມີ ເຮົາກໍຕ້ອງຍອມຮັບຄວາມເປັນຈິງເນາະ. ບັດນີ້ຄົນລາວເຮົາ ເຂົາມາຈັ່ງຊັ້ນມັນດີເດ້. ສິ່ງໃດທີ່ເຮົາບໍ່ຮູ້ຫັ້ນນະ ເຮົາກໍຖອດຖອນບົດຮຽນນຳເຂົາ ເບິ່ງນຳເຂົາ ປະມານນັ້ນເຈົ້າ. ບັດນີ້ຄົນຈີນເຂົາ ທີ່ວ່າມີຄົນລາວທີ່ວ່າເຮັດວຽກນຳເຂົາດົນໄປນະ ແບບວ່າຈີນເຂົາໄວ້ໃຈຄົນລາວເຮົາໄດ້ແລ້ວຫັ້ນນະ ເຂົາກໍເພີ່ມເງິນເດືອນຂຶ້ນໃຫ້ເຮົາ ແລ້ວເຂົາກໍຍົກຕຳແໜ່ງຂຶ້ນໃຫ້ອີກ ເຈົ້າທ່ານຜູ້ຊົມ ມັນເປັນແບບນັ້ນນະ ແອດມິນກໍເຄີຍເຮັດມາເນາະ. ສະນັ້ນ ຂໍຄວາມກະລຸນາທີ່ວ່າຈະເວົ້າ ແອດມິນນຳສະເໜີຕ່າງໆ ຢ່າຊິດ່າ ຄັນບໍ່ມັກຫັ້ນນະ ແບບວ່າ ເພາະວ່າເພິ່ນເຫັນເຮົາມາລົງໂຄງການຈັ່ງຊີ້ແລ້ວນີ້ ເພິ່ນມັກຈະເວົ້າໃຫ້ເຮົາ ເພິ່ນຈະມາດ່າເຮົາ. ເຮົາເປັນຄົນນຳສະເໜີກ່ຽວກັບໂຄງການຫຍັງຕ່າງໆທີ່ມັນເກີດຂຶ້ນ ໃຫ້ທ່ານຜູ້ຊົມໄດ້ເບິ່ງເນາະ ເພື່ອວ່າມັນມີການແນວໃດ ບໍ່ແມ່ນວ່າເຮົາເປັນຄົນມາຕັດສິນ. ສະນັ້ນໃຫ້ເບິ່ງ ທ່ານຄິດວ່າມັນບໍ່ໂອເຄ ບໍ່ມັກ ມັນກໍເປັນເລື່ອງສິດທິຂອງໃຜແຕ່ລະຄົນ. ເອົ້າ ເນາະ ບາດນີ້ ມັນກ່ຽວພັນກັນແບບນີ້ ວ່າຄົນລາວໄດ້ຫຍັງ ແອດມິນບອກວ່າໄດ້ມະຫາສານເລີຍແຫຼະ ມັນໄດ້ ແລະອີກຢ່າງໜຶ່ງນີ້ ມັນກໍຢູ່ພື້ນແຜ່ນດິນເຮົານີ້ເນາະ ສ້າງລຸ້ນນີ້ ລຸ້ນເຮົາ ລຸ້ນຂ້ອຍຕໍ່ໄປ ມັນກໍຊິມີຄົນເຂົ້າມາຢູ່ ກໍເພື່ອໄວ້ຄົນທີ່ເຂົາທຸກເຂົາຍາກແດ່ ເຫັນວ່າກໍດີນະ ຜູ້ເຂົາບໍ່ມີເງິນລ້ຳຄຳເດືອນບໍ ຫຼືວ່າບໍ່ມີຄວາມຮູ້ສູງ ເຂົາກໍຊິສາມາດມາເຮັດຢູ່ສະໜາມກອບນີ້ໄດ້ນີ້ ນ້ອງນຸ່ງລູກຫຼານກໍມາເຮັດເປັນອີ່ຫຍັງກໍ ຜູ້ສາວເກັບບັກ ອັນນັ້ນນະ ເກັບລູກກອບນີ້ ຈັ່ງຊີ້ ໄດ້ຕິບໄດ້ຫຍັງໄປ ເຂົາກໍພໍໄດ້ສ້າງຊື້ກິນຊື້ຫຍັງເຂົາດີກວ່າບໍ່ມີອີ່ຫຍັງ ແລ້ວສຸດທ້າຍເຂົາກໍວ່າບ້ານເຮົາບໍ່ມີວຽກເຮັດງານທຳ ມັນບໍ່ແມ່ນເນາະເຈົ້າ ມັນຂຶ້ນຢູ່ກັບຄົນທີ່ຢາກເຮັດຢູ່ໃສ ບໍ່ຕິບໍ່ໂທດກັນ ແມ່ນໃຜເງິນເດືອນ ຄິດວ່າຢູ່ລາວເງິນເດືອນບໍ່ພໍ ຄວາມຮຽກຮ້ອງຕ້ອງການຂອງຄອບຄົວມັນຫຼາຍ ແນ່ນອນກໍຕ້ອງໄດ້ດີ້ນລົນໄປຫາບ່ອນຈຸດທີ່ເຮົາຢາກໄປ ບໍ່ໄດ້ເປັນຫຍັງ ເພິ່ນບໍ່ໄດ້ຫ້າມເນາະ ປະມານນັ້ນເຈົ້າ. ນີ້ຕົ້ນໄມ້ຢູ່ນີ້ເພິ່ນກໍບໍ່ອອກ ໜ້າຈະເຮັດໃຫ້ເປັນຮົ່ມເປັນຫຍັງຂຶ້ນເດ້ເນາະ ກໍຮັກດີນະ. ເອົ້າ ທ່ານຜູ້ຊົມ ກໍປະມານນີ້ແຫຼະເຈົ້າ ປະມານນີ້ແຫຼະເນາະ ປັບໜ້າດິນເນາະ ມາຮອດຕອນນີ້ກໍມີແຕ່ປັບໜ້າດິນ ປັບໜ້າດິນ ເພິ່ນເຮັດຕໍ່ເນື່ອງ ເອົາຈັ່ງຊີ້ຊະ ແລ້ວກະຕໍ່ໄປນີ້ກະ ເຮົາໃນອີກຊ່ວງໜຶ່ງ ເຮົາກະຊິມາອີກ ຊິມາເບິ່ງອີກ ກ່ຽວກັບເລື່ອງສິ່ງປຸກສ້າງແທ້ນີ້ກະບໍ່ທັນມີຫຍັງຫຼາຍດອກເຈົ້າ ກະຍັງຄົງຕົວເກົ່າຢູ່ ສ່ວນວ່າຕຶກແຝດ ຕຶກສູງເນາະ ຕຶກແຝດ ຕຶກສູງທີ່ວ່າເພິ່ນຈະກໍ່ສ້າງສູງທີ່ສຸດຢູ່ໃນປະເທດລາວເຮົາ ກະຄືແອດມິນຄິດວ່າໜ້າຈະແມ່ນປີນີ້ນີ້ແຫຼະ ຫຼືວ່າທ້າຍປີ ເພາະວ່າການທີ່ຈະສ້າງອັນໃດໜຶ່ງຂຶ້ນມານີ້ ບໍ່ແມ່ນວ່າວາງສິລາລຶກປຶບ ແລ້ວກໍສ້າງເລີຍ ມັນກໍບໍ່ແມ່ນດອກເນາະເຈົ້າ. ແຕ່ວ່າແຜນຜັງນີ້ຮັບຮູ້ແລ້ວວ່າເພິ່ນເຮັດມາແລ້ວ ອອກແບບມາແລ້ວ. ບາດນີ້ກໍມັນຕ້ອງໄດ້ເວົ້າຫຼາຍໆຢ່າງ ການກໍ່ສ້າງເນາະ ລວມທັງພາກສ່ວນທີ່ກ່ຽວຂ້ອງ ການຈະສ້າງອອກມາ ລະບົບສິ່ງແວດລ້ອມ ມັນຕ້ອງໄດ້ຜ່ານນັ້ນຜ່ານນີ້ ມັນກໍບໍ່ໄດ້ງ່າຍດອກເຈົ້າ ທ່ານຜູ້ຊົມເອີຍ. ສະນັ້ນກໍເຮົາຮູ້ແຕ່ວ່າຊິສ້າງ ແລ້ວກໍມີແຕ່ວ່າລໍຖ້າເບິ່ງໄປນຳກັນເນາະ. ນີ້ ໂອ້ ເອົາ ເວລານາທີກໍສົມຄວນເຕີບເລີຍເດນີ້. ຢູ່ນີ້ມັນຮົ່ມນະເຈົ້າທ່ານຜູ້ຊົມ ແອດມິນກໍໄດ້ຢືນດົນແດ່. ຫວັງວ່າສິ່ງທີ່ອະທິບາຍທີ່ເວົ້າໄປຜ່ານມາ ຄົງຈະເຂົ້າໃຈໃນຮູບແບບທີ່ແອດມິນຢາກບອກເນາະເຈົ້າທ່ານຜູ້ຊົມ. ເຮົາເປັນຜູ້ນຳສະເໜີ ຍັງອີກທີ່ວ່າອັນອື່ນນະເນາະ ເຮົາກໍຕ້ອງໄດ້ເວົ້າໄດ້ວ່າແດ່ ຈັກໜ່ອຍເຂົາບໍ່ເຂົ້າໃຈເນາະ. ນີ້ກໍອີກເປັນຈຸດໜຶ່ງເດີເຈົ້າ. ຕອນນີ້ໜ້າຈໍບໍ່ເຫັນເລີຍເນາະ ບໍ່ເຫັນ ແຕ່ເຮົາກໍເຊື່ອວ່າມັນຊິແຈ້ງຢູ່ລະ. ຊູມໃຫ້ເບິ່ງເຈົ້າ. ຄືວ່າຄົນມາເຮັດວຽກປົກກະຕິເດີ. ນີ້ໜ້າຈະແມ່ນອ້າຍນ້ອງກຳມະກອນທັງລາວທັງຈີນເດ້ນີ້ນະ. ວິຊາການເຂົາເຈົ້າເນາະ. ບາງຄົນກໍຊິບໍ່ໄດ້ພັກຕິປີໃໝ່ນີ້. ຈຸດທີ່ເຮົາເຫັນຢູ່ເບື້ອງຝັ່ງນັ້ນ ແມ່ນເປັນອັນຕົວອາຊຽນພາດອກພາເລດ ມັນບໍ່ໄດ້ຢູ່ໃນໂຄງການບຶງທາດຫຼວງເນາະ ມີແຕ່ວ່າບ່ອນຈຸດເສັ້ນທາງເພິ່ນເຮັດເຂົ້າມາ ອາດຈະແມ່ນຈຸດໂຄງການບຶງທາດຫຼວງ. ນັ້ນກໍແມ່ນສູນການຄ້າລາວໄອເຕັກ ຕະຫຼາດຫຼັກຊັບ. ໂອ້ ຕາມຮູບແບບອອກມານີ້ຄືຊິງາມເນາະ ຄືຊິງາມ. ບ່ອນຫຼຸບບ່ອນໂນນເດ້ ເພິ່ນເຮັດອອກມາຕາມມາດຕະຖານສະໜາມກອບຫັ້ນລະ. ກະແນ່ນອນເຈົ້າທ່ານຜູ້ຊົມ ກະສ່ວນໃຫຍ່ກະມີແຕ່ຜູ້ມີເງິນ ຜູ້ມີອຳນາດພຸ້ນແຫຼະ ເພິ່ນຊິໄດ້ມາດິນຈັ່ງຊີ້. ການຕີກອບ ມັນກໍຕ້ອງເວົ້າເລື່ອງການໃຊ້ເງິນ ມັນກໍຕ້ອງຜູ້ທີ່ມີທຸລະກິດຖົງໜັກແດ່. ການມາເບິ່ງ ການມາຕີກອບນີ້ ມັນບໍ່ໄດ້ມີພຽງແຕ່ວ່າມາຕີກອບຊື່ໆເດ້ເຈົ້າທ່ານຜູ້ຊົມ. ເປັນບ່ອນພົບປະກັນລະຫວ່າງເຫຼົ່ານັກທຸລະກິດບໍ ຫຼືວ່າຜູ້ມີອີ່ຫຍັງຕ່າງໆຫັ້ນແຫຼະ. ເອົ້າ ປະມານເຂົ້າໃຈນຳກັນຫັ້ນແຫຼະ. ກໍຈຳເປັນ ສົມມຸດວ່າມານັ່ງລົມກັນ ມັນກໍຊິໄດ້ວຽກໄດ້ງານຂອງເຂົາເຈົ້າຕື່ມເນາະ. ວຽກຫຍັງກໍຢ່າເນາະ ຂໍແຕ່ວ່າປະເທດຊາດໄດ້ມີການພັດທະນາ ປະຊາຊົນມີໄດ້ມີເສຍນຳ ກໍຄືຊິດີ. ໂອ້ຍ ປີໃໝ່ບໍ່ໄດ້ໄປໃສນຳເຂົາດອກ ມາເບິ່ງໂຄງການ ມາເບິ່ງໂຄງການ ຍັງລົງມືສ້າງຟຶດໆໆຢູ່ນີ້. ໂອ້ ສຸດຍອດເນາະ. ໂຄງການນີ້ ໂຄງການໃຫຍ່ເດ້ ລົງທຶນຫຼາຍ. ແຕ່ວ່າບໍ່ແມ່ນຂອງຂ້ອຍດອກ. ຄືບ່ອນຈັ່ງຊີ້ເນາະ ເພິ່ນກໍບໍ່ໄດ້ຖົມ ກໍເຮັດໃຫ້ເປັນໜອງ ການປັບໜ້າດິນເປັນໜອງ. ໂອ້ ໂອ້ ແອດມິນນີ້ຕົງໆເລີຍເຈົ້າທ່ານຜູ້ຊົມ ສະອອນດິນດອນນີ້ນະ ແບບກວ້າງຂວາງຫຼາຍ ວຽງຈັນເຮົານີ້ ໂດຍສະເພາະແມ່ນຈຸດນີ້ນະ ຈຸດບຶງທາດຫຼວງນີ້ນະ. ອໍ ໂທ້ ເນາະ ມັນກວ້າງມັນຂວາງອີ່ຫຼີອີ່ຫຼໍນີ້ ກະສະອອນທ້ອນໃຈແທ້ໆແຫຼະນີ້ເນາະ. ເບິ່ງອັນນີ້ເພິ່ນສ້າງອີ່ຫຍັງອັນນີ້ ຊິແມ່ນຄອງນ້ຳນີ້ນະ ຈຸດອາຊຽນອັນນີ້ເນາະ ຈຸດອາຊຽນພາເຣດ. ເບິ່ງທາງເພິ່ນແມ້ ງາມເນາະ ເຂົາເຮັດນະ ເຂົາເຮັດໂຄງລ່າງໄວ້ກ່ອນເນາະ ພື້ນຖານໂຄງລ່າງໄວ້ມັນດີນະ. ມັກກະດຽວນີ້ລະ ຈີນເຂົາເຮັດ ຜູ້ທຸງໜັກ ກໍພໍເຮັດຫັ້ນແຫຼະ. ໂອ້ ເຮັດຮ່ອງນ້ຳ ເຮັດອັນກຳແພງ ເຮັດຮົ້ວຫັ້ນແຫຼະນີ້ນະ. ນີ້ມັນເປັນຄອງເດ້ ເບື້ອງນັ້ນແມ່ນເປັນທາງຕ່າງຫາກ ບໍ່ກ່ຽວກັນກັບບຶງທາດຫຼວງ ແຕ່ວ່າເຂດນີ້ມານີ້ແຫຼະ ຈະເປັນບຶງທາດຫຼວງໄປເບິດເນາະ. ທໍ່ນ້ຳ ດິນແຕກດິນແຫ້ງໄປເບິດແລ້ວເດນີ້ ບໍ່ວ່າຕິແຜ່ນດິນໄຫວຫວ່າງກີ້ ລົດເພິ່ນທ່ຽວເດ້ ເພິ່ນຂົນດິນມານີ້. ອັນນີ້ເຂົາຫາກເຮັດ ເຂົາເຮັດພື້ນຖານໂຄງລ່າງທ່ຽວສະດວກສະບາຍໃນການກໍ່ສ້າງກໍຫາກດີ ມັນອາດຊິປົວຄືນດອກເນາະ. ແຕ້ມຖອກແຕ້ມສີ ເສຍດາຍເນາະ ເພາະວ່າບໍ່ທັນຢູ່ເນາະ. ເອົາງົບປະມານໂຕນີ້ ຄັນສົມມຸດວ່າຂອງເຮົາຫັ້ນນະ ເອົາໄປເຮັດນີ້ຄືຊິດີ ເຮັດບ່ອນອື່ນ ເພາະບ່ອນນີ້ຍັງບໍ່ທັນມີໃຜທ່ຽວເຂົ້າທ່ຽວອອກ. ແຕ່ວ່າກໍຄືເວົ້າຫັ້ນນະ ທ່ານຜູ້ຊົມ ມັນເວົ້າເລື່ອງໜຶ່ງ ເວົ້າເລື່ອງມີເງິນເນາະ ມີເງິນແລ້ວບໍ່ພໍ ມັນໂຊ ມັນບົ່ງບອກເຖິງຫຼາຍຢ່າງກ່ຽວກັບເລື່ອງການເຮັດທາງກ່ອນໂຄງການແລ້ວເນາະ. ຖືວ່າໂຄງການນີ້ມັນຍັງຫຼາຍປີ ສະນັ້ນກໍຂຶ້ນຢູ່ກັບວ່າເພິ່ນຈະເຮັດໄວຊ້າ ມີນັກລົງທຶນເຂົ້າມາໜ້ອຍຫຼາຍພຽງໃດ ກໍຈະໄປຮັບ ກໍຊິປະມານນັ້ນເຈົ້າທ່ານຜູ້ຊົມ. ຖືວ່ານີ້ເປັນການອັບເດດເນາະ. ບັດນີ້ເຮົາກໍຊິໄປຊອກກິນໜ້ອຍ Channel 2 ເນາະ ກິນໜ້ອຍ Channel 2 ເຮົາຈະໄປເບິ່ງ ອອກຈາກນີ້ໄປ ເຮົາຈະໄປເບິ່ງເສັ້ນທາງທີ່ມັນເປ່ເພຫັ້ນນະ ວ່າມາຮອດປັດຈຸບັນນີ້ເພິ່ນຈະມີການສ້ອມແປງຄືແນວໃດ ຫຼືວ່າຊິປະໄວ້ຄືເກົ່າບໍ ຫຼືວ່າເປັນຈັ່ງໃດ ເຮົາກໍຊິໄປອັບເດດໄປນຳກັນ. ຂອບໃຈທີ່ຕິດຕາມຮັບຊົມ ຢ່າລືມເປັນກຳລັງໃຈໂດຍການກົດ Subscribe. ສິ່ງໃດທີ່ເວົ້າຈາຢ່າງບໍ່ງາມ ວາຈາບໍ່ຂອບບໍ່ດີ ບໍ່ມ່ວນບໍ່ຫູ ຜິດຕ້ອງໝອງໃຈ ອັນນີ້ກໍຕ້ອງຂໍອະໄພດ້ວຍເຈົ້າທ່ານຜູ້ຊົມ. ສິ່ງທີ່ອະທິບາຍອອກມາ ແມ່ນອະທິບາຍອອກມາຈາກໃຈ ເພື່ອຢາກໃຫ້ເຂົ້າໃຈ ຫຍັງປະມານນັ້ນເຈົ້າເນາະ.